ດຣັດເຊຍ. ປະເທດຣັດເຊຍຕັ້ງຢູ່ທາງຕອນເໜືອຂອງທະວີບອາຊີ ແລະ ມີພື້ນທີ່ຫຸ້ມສ່ວນໜຶ່ງຢູ່ໃນທະວີບເອີຣົບ, ໂດຍມີພູເຂົາອູຣາເລສເປັນພົມແດນທຳມະຊາດ ແບ່ງເຂດແດນລະຫວ່າງທະວີບອາຊີ ແລະ ທະວີບເອີຣົບ. ມີເນື້ອທີ່ທັງໝົດ17,100,000 ຕາລາງກິໂລແມັດ, ອານາເຂດ20,096.5 ກິໂລແມັດ, ປະກອບມີ 83 ເຂດປົກຄອງ, ມີຊາຍແດນຕິດກັບນານາປະເທດ ຄື ທິດເໜືອຕິດກັບມະຫາສະໝຸດອາກຕິກ, ທິດຕາເວັນຕົກຕິດກັບມະຫາສະໝຸດບອລຕິກ, ຂໍອະໄພ, ທິດຕາເວັນຕົກຕິດກັບທະເລບອລຕິກ, ທິດໃຕ້ຕິດກັບປະເທດອັຟການິສຖານ, ຕຸລະກີ, ອີຣານ ແລະ ທິດຕາເວັນຕົກ, ຂໍອະໄພ, ແລະ ທິດຕາເວັນອອກຕິດກັບມະຫາສະໝຸດປາຊີຟິກ. ມີຊາຍແດນທາງທະເລຕິດກັບປະເທດຍີ່ປຸ່ນ ໂດຍທະເລໂອຮອສ ແລະ ສະຫະລັດອາເມລິກາ ໂດຍຜ່ານຊ່ອງແຄບເບຣິງ. ອານາເຂດຂອງຣັດເຊຍກວມເອົາທະວີບອາຊີເໜືອທັງໝົດ ແລະ ທະວີບເອີຣົບ 40%. ປະເທດຣັດເຊຍມີທາງອອກສູ່ມະຫາສະໝຸດສາມແຫ່ງ ຄື ມະຫາສະໝຸດອາກຕິກ, ມະຫາສະໝຸດແອັດແລນຕິກ ແລະ ມະຫາສະໝຸດປາຊີຟິກ. ມີໝູ່ເກາະສຳຄັນຄື ໝູ່ເກາະໂນວາຢາເຊມເລຍ, ໝູ່ເກາະນິວໄຊບີເຣຍ, ໝູ່ເກາະຟຣັນໂຢເຊຟເລຍ, ໝູ່ເກາະເວໂລເກວ, ໝູ່ເກາະເຊເມເນຍາເຊມເລຍ, ເກາະຄູລິນ ແລະ ເກາະຊາຄາລິນ. ສຳລັບປະຫວັດສາດຄວາມເປັນມາຂອງປະເທດຣັດເຊຍ ມີຊື່ເປັນທາງການວ່າ ສະຫະພາບຣັດເຊຍ ເປັນປະເທດຢູ່ໃນເຂດຢູເຣເຊຍເໜືອ, ເປັນມະຫາທະວີບທີ່ກວມເອົາທະວີບເອີຣົບ ແລະ ທະວີບອາຊີເຂົ້ານຳກັນ ແລະ ເປັນປະເທດນັກປະຕິວັດຣັດເຊຍ. ປະເທດຣັດເຊຍແບ່ງມາເປັນສາທາລະນະລັດທີ່ໃຫຍ່ທີ່ສຸດ ແລະ ຜູ້ນຳໃນສະຫະພາບໂຊວຽດ, ເປັນລັດທິສັງຄົມນິຍົມທີ່ມີລັດຖະທຳມະນູນແຫ່ງທຳອິດຂອງໂລກ ແລະ ມະຫາອຳນາດທີ່ໄດ້ຮັບການຍອມຮັບ, ຈະມີບົດບາດສຳຄັນໃນໄຊຊະນະຂອງຝ່າຍພັນທະມິດໃນສົງຄາມໂລກຄັ້ງທີສອງ. ສະໄໝໂຊວຽດໄດ້ປະສົບຄວາມສຳເລັດທາງດ້ານເທັກໂນໂລຢີທີ່ສຳຄັນທີ່ສຸດໃນສະຕະວັດທີ 20, ລວມເຖິງການສົ່ງມະນຸດຄົນທຳອິດຂຶ້ນສູ່ອະວະກາດ. ສະຫະພາບຣັດເຊຍກໍ່ຕັ້ງຂຶ້ນພາຍຫຼັງການລົ້ມສະຫຼາຍຂອງສະຫະພາບໂຊວຽດໃນປີ ພ.ສ. 1992 ແຕ່ໄດ້ຮັບການຍອມຮັບເຂົ້າເປັນບຸກຄົນສືບທອດຈາກສະຫະພາບໂຊວຽດ. ພວກເຮົາຢູ່ທີ່ສະຖາບັນການທະນາຄານ. ຂ້າພະເຈົ້າ ນາງ ແຕງບານ ບຸນວົງ ແລະ ນາງ ເສີມສຸກ ບຸນສະຫວັດ ຈະມາເວົ້າເຖິງສາສະໜາ ແລະ ຄວາມເຊື່ອຂອງປະເທດຣັດເຊຍ. ສາສະໜາມີບົດບາດຄວາມສຳຄັນໃນຊີວິດ ແລະ ຈິດໃຈຂອງຄົນໃນປະເທດຣັດເຊຍ. ໃນປັດຈຸບັນ ສ່ວນໃຫຍ່ຄົນປະເທດຣັດເຊຍນັບຖືສາສະໜາຄຣິດ ແລະ ເປັນຄົນຣັດເຊຍດັ້ງເດີມ. ໃນສະໄໝກ່ອນ, ຄົນຣັດເຊຍນັບຖືສາສະໜາຄຣິດຕາມເຈົ້າຊາຍວລາດີເມຍ ຂອງລາຊະວົງເຄຍ. ຄົນໃນປະເທດຣັດເຊຍສ່ວນໃຫຍ່ນັບຖືສາສະໜາຄຣິດສະນິກາຍອໍທໍດັອກຣັດເຊຍ 94%. ສ່ວນທີ່ເຫຼືອແມ່ນນັບຖືສາສະໜາອິດສະລາມ 5.5% ແລະ ສາສະໜາຄຣິດນິກາຍໂຣມັນຄາທໍລິກແມ່ນ 0.8% ແລະ ສາສະໜາພຸດແມ່ນ 0.6%. ມາເວົ້າກ່ຽວກັບຄວາມເຊື່ອ, ບໍ່ວ່າສາສະໜາໃດໃນໂລກ ກໍບໍ່ອາດເວົ້າໄດ້ວ່າມີຄວາມເຊື່ອໃນໂລກລຶກລັບ ຫຼື ຄວາມເຊື່ອພື້ນເມືອງຕາມທ້ອງຖິ່ນຕ່າງໆ. ຄົນໃນປະເທດຣັດເຊຍກໍເຊັ່ນດຽວກັນ ມີຄວາມເຊື່ອກ່ຽວກັບສິ່ງຫຼາຍຢ່າງ ເຊັ່ນ ຖ້າຫາກວ່າມື້ໜຶ່ງມີແມວດຳຍ່າງຕັດໜ້າ, ຄົນຣັດເຊຍຖືວ່າມື້ນັ້ນໂຊກບໍ່ດີ, ມີວິທີແກ້ໄຂແມ່ນເອົາມືແຕະບ່າໂຕສາມາດ, ຄົນຣັດເຊຍຈະຖືວ່າເປັນການປ້ອງກັນໂຊກຮ້າຍ. ຄົນຍ່າງໄກມາເພາະບໍ່ໃຫ້ຄົນອື່ນມາເຫັນ. ຂໍປ່ຽນຜູ້ປະກາດຂ່າວ. ຢ່າຜິວປາກໃນລົດ, ບ່ອນເຮັດວຽກ ຫຼື ບ່ອນທີ່ມີຫຼັງຄາ, ຫ້າມນັ່ງຂອບໂຕະ, ຜູ້ຍິງຫ້າມວາງກະເປົາລົງພື້ນ. ຍ້ອນຄົນຣັດເຊຍຈະຖືວ່າເຮັດໃຫ້ບໍ່ມີເງິນ ແລະ ຂຶ້ນຄານອີກດ້ວຍ. ການປະຕິເສດການຊວນດື່ມສັງສັນ ແລະ ອວຍພອນຈະຖືວ່າເປັນມາລະຍາດທີ່ບໍ່ສຸພາບ. ແຂກຮັບເຊີນຂອງຄົນຣັດເຊຍຈະຕ້ອງນຳເຄື່ອງດື່ມທີ່ລະນຶກຕິດຕົວ ເພື່ອມອບໃຫ້ແກ່ເຈົ້າຂອງບ້ານ. ເວລາທີ່ອອກຈາກບ້ານໄປແລ້ວ ລືມເຄື່ອງ ຢ່າໄດ້ກັບມາເອົາເພື່ອ ເພາະຈະຖືວ່າເປັນໂຊກບໍ່ດີ. ການເຮັດໃຫ້ດອກໄມ້ຜູ້ໃດກໍຕາມຕ້ອງເປັນຈຳນວນເລກຄີກ. ຍ້ອນຄົນຣັດເຊຍຖືວ່າການເຮັດດອກໄມ້ເປັນເລກຄູ່ແມ່ນສຳລັບຄົນທີ່ເສຍຊີວິດ, ງານສົບ. ແຕ່ຈະໃຫ້ສີໃດນັ້ນບໍ່ສຳຄັນ. ວັນແມ່ຍິງສາກົນ 8 ມີນາ ເປັນວັນທີ່ຜູ້ຊາຍຕ້ອງເອົາດອກໄມ້ໄປໃຫ້ຜູ້ຍິງ ແລະ ຜູ້ຍິງບໍ່ຕ້ອງເຮັດວຽກເຮືອນເລີຍ. ໂດຍທົ່ວໄປແລ້ວ, ຄົນຣັດເຊຍຈະບໍ່ເຊື່ອ ແລະ ບໍ່ນິຍົມເກັບເງິນໃນບັນຊີທະນາຄານ, ເພາະສ່ວນຫຼາຍຄົນຣັດເຊຍມີເງິນເທົ່າໃດກໍຈະໃຊ້ຈົນໝົດ. ຂ້າພະເຈົ້າ ເມັດລາວັນ ພົມສຸພາ ຈະມາເວົ້າເຖິງບົດບາດຂອງລັດຖະບານທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ເປັນປະຊາທິປະໄຕທີ່ມີສະຖາບັນການເມືອງທີ່ພັດທະນາໄປລະດັບໜຶ່ງ, ໃນຂະນະທີ່ຍັງສາມາດຮັກສາອຳນາດລັດຖະບານສູງສຸດຂອງຕົນໄວ້, ບໍ່ໃຫ້ຖືກແຊກແຊງຄອບງຳຈາກຊາວຕ່າງປະເທດ. ອຸດົມການ ແລະ ນະໂຍບາຍແຫ່ງຊາດທີ່ມີອົງປະກອບຫຼາຍສ່ວນໄດ້ແກ່ ພັກການເມືອງ, ລັດປະຊາສັງຄົມ, ອົງກອນທຸລະກິດ ແລະ ຄວາມເປັນປະຊາທິປັດ ເພື່ອຂັບເຄື່ອນເສດຖະກິດການເມືອງຂອງຣັດເຊຍໃຫ້ມີຄວາມເປັນປຶກແຜ່ນໝັ້ນຄົງດ້ວຍ. ຈະເວົ້າເຖິງບົດບາດຂອງຜູ້ນຳດ້ານຈິດວິນຍານທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ບົດບາດຂອງບາດຫຼວງໃນສາສະໜາຄຣິດນິກາຍອໍທໍດັອກ ມີລັກສະນະຄ້າຍຄືກັບສາສະໜາຄຣິດນິກາຍໂຣມັນຄາທໍລິກ ຄື ເປັນນັກບວດທີ່ຜ່ານການຮັບສິນບວດ, ໂດຍໃນຂັ້ນຕົ້ນຕ້ອງບວດເປັນພັນທະບໍລິການກ່ອນ ແລະ ເຮັດໜ້າທີ່ເປັນຜູ້ຊ່ວຍໃນການປະກອບພິທີກຳ, ໂດຍມີໜ້າທີ່ເປັນຜູ້ປະກອບຕ່າງໆ ຕາມທີ່ກົດຂອງສາສະໜາອະນຸຍາດ, ເທດສອນ, ອົບຮົມສິນທຳ, ຈະລິຍະທຳ. ຕໍ່ມາຈະມາເວົ້າເຖິງບົດບາດຂອງປັດຊະຍາທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ທ່ານ ມີຄາອິວ ຄາຄູນິນ ເປັນໜຶ່ງໃນປັດຊະຍາທີ່ມີຊື່ສຽງຫຼາຍທີ່ສຸດໃນສະຕະວັດທີ 20. ລາວໄດ້ມີອິດທິພົນສຳຄັນໃນການກໍ່ສ້າງປະຊາທິປະໄຕສະໄໝໃໝ່. ຜົນງານຂອງລາວໄດ້ແປເປັນຫຼາຍພາສາ. ຄວາມຄິດຫຼັກຂອງນັກປັດຊະຍາຊາວຣັດເຊຍ ສ່ວນຫຼາຍແມ່ນມີພື້ນຖານຈາກລັດທິວັດຖຸນິຍົມຂອງທ່ານ ມີຄາອິວ ໃນສະຖານະທີ່ເປັນຜົນລັບ. ແນວຄວາມຄິດວັດຖຸນິຍົມດັ່ງກ່າວແມ່ນການພັດທະນາທີ່ເຂັ້ມແຂງຂອງກົນໄກ ສຳລັບການຈັດຕັ້ງທາງສັງຄົມ ແລະ ມີສ່ວນຮ່ວມກັນຂອງປະຊຸມ. ຄວາມຄິດຂອງລາວໄດ້ດຶງດູດຜູ້ເຂົ້າຮ່ວມຈຳນວນຫຼວງຫຼາຍ ໃນການປະຕິວັດຣັດເຊຍເດືອນຕຸລາ, ເຊິ່ງເປັນການປ່ຽນໂລກຕະຫຼອດການ. ລາວຍັງເປັນບຸກຄົນທີ່ໂດດເດັ່ນທີ່ສຸດໃນໝວດໝູ່ປັດຊະຍາຣັດເຊຍ. ສຳນັກປັດຊະຍາເມື່ອສະຫະພາບໂຊວຽດ ປະເທດຣັດເຊຍເອງກໍໄດ້ມີການປ່ອຍປະແນວຄວາມຄິດລັດທິມາເລນິນ ພ້ອມກັບເປີດໂອກາດເຂົ້າຮັບແນວຄວາມຄິດແບບພູມສາດຂອງຊາວຕາເວັນຕົກມາໃຊ້ ເປັນການສຶກສາສຳພັນລະຫວ່າງອຳນາດການເມືອງກັບພື້ນທາງພູມສາດ ມີອິດທິພົນຢ່າງສູງຕໍ່ແກ້ໄຂເພີ່ມເຕີມຕ່າງໆໃນລັດຖະທຳມະນູນ ລວມເຖິງການໃຫ້ນິຍາມຄວາມໝາຍຂອງລັດຖະທຳມະນູນໃໝ່ຂອງນັກວິຊາການຣັດເຊຍໃນປັດຈຸບັນຫຼາກຫຼາຍ ແລະ ໜ້າສົນໃຈ. ມີຜົນຕໍ່ການປູກຝັງຈິດສຳນຶກຈັນຍາບັນ. ໃນປີ ຄ.ສ. 2000 ປະຊາຊົນເລີ່ມອອກເດີນທາງອອກນອກປະເທດຫຼາຍຂຶ້ນ, ຊື້ເຄື່ອງຂອງລາຄາທີ່ມີລາຄາແພງຫຼາຍຂຶ້ນ, ຄຸນນະພາບຊີວິດດີຂຶ້ນຫຼາຍເທົ່າ ແລະ ຈົນມາເຖິງທຸກວັນນີ້. ຄົນຣັດເຊຍເຊື່ອວ່າສະຖານະການຫຼັກໆທີ່ຄຸນນະພາບຊີວິດດີຂຶ້ນຂອງພວກເຂົາທີ່ດີແມ່ນປະທານາທິບໍດີປູຕິນ ແລະ ລາວຍັງຄົງປູກຝັງຈິດສຳນຶກ. ຂໍຈົບລາຍການພຽງເທົ່ານີ້ເນາະ. ຕໍ່ໄປຈະມາເວົ້າກ່ຽວກັບບົດບາດຂອງສື່ມວນຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ມີອິດທິພົນຫຼາຍດ້ານໃນປະເທດຣັດເຊຍ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ເປັນສື່ກາງທີ່ສ້າງຄວາມເຂົ້າໃຈລະຫວ່າງລັດຖະບານ ແລະ ປະຊາຊົນ, ສອດແຊກຄວາມຮູ້ດ້ານຕ່າງໆ, ລາຍງານການເຄື່ອນໄຫວຂອງລັດຖະບານ, ເປັນປາກສຽງແທນປະຊາຊົນ, ລັກສະນະທີ່ເຮັດໃຫ້ເກີດມີຄວາມຄິດເຫັນຂອງປະຊາຊົນເປັນພະນັກງານປຶກແຜ່ນແໜ້ນໜາໄດ້. ຕອນນີ້ຈະມາເວົ້າເຖິງບົດບາດຂອງສະຖາບັນການສຶກສາທີ່ມີຜົນຕໍ່ການປູກຈິດສຳນຶກທາງດ້ານຈັນຍາບັນຂອງປະເທດຣັດເຊຍ. ໄດ້ມີການຝຶກອົບຮົມບົ່ງສອນຄວາມດຸໝັ່ນ, ການໃຫ້ຮູ້ການປະຢັດ, ສ້າງກິດຈະກຳປະກອບອາຊີບ, ປູກຝັງຈິດສຳນຶກໃນການອ່ານ ແລະ ຊອກຄວາມຮູ້ດ້ວຍໂຕເອງໃນຫ້ອງສະໝຸດ, ມີລະບຽບວິໄນ, ມີຄວາມສາມັກຄີ, ເປີດໃຈກວ້າງຮັບຟັງຄວາມຄິດເຫັນຂອງຄົນອື່ນ, ຮູ້ຈັກບົດບາດຂອງຕົນວ່າຢູ່ໃນຖານະໃດ, ບໍ່ວ່າຈະເປັນຜູ້ນຳ ຫຼື ຜູ້ໃດກໍຕາມ, ມີນ້ຳໃຈເອື້ອເຟື້ອເຜື່ອແຜ່ແກ່ຄົນໃນສັງຄົມ. ຂ້າພະເຈົ້າ ນາງ ມາລິສາ ສະຖາປະນາ ຈະມາເວົ້າກ່ຽວກັບບົດບາດສະຖາບັນຄອບຄົວທີ່ມີຜົນຕໍ່ກັບການປູກຝັງຈິດສຳນຶກຂອງຈັນຍາບັນ. ຄົນຣັດເຊຍມີການປູກຝັງດ້ານຈິດສຳນຶກຂອງຄອບຄົວຄື ການທັກທາຍ, ຜູ້ຊາຍຈະທັກທາຍດ້ວຍຄວາມແໜ້ນແຟ້ນ, ສະແດງເຖິງມິດຕະພາບ ແລະ ຄວາມຍິນດີທີ່ໄດ້ພົບກັນ. ຜູ້ຊາຍຈະຈັບມືຜູ້ຍິງດ້ວຍຄວາມແໜ້ນແຟ້ນ ໜ້ອຍກວ່າຈັບມືຜູ້ຊາຍນຳກັນ. ຜູ້ຊາຍຈະທັກທາຍກັນໂດຍໃຫ້ແກ້ມຊົນກັນສາມຄັ້ງ, ເລີ່ມຈາກດ້ານຊ້າຍ. ເມື່ອຜູ້ຊາຍທັກທາຍກັນກັບເພື່ອນສະໜິດ, ອາດຈະມີການກອດກັນ ແລະ ຕົບຫຼັງເບົາໆ. ການໃຫ້ຂອງຂວັນ, ຫາກໄດ້ຮັບເຊີນຈາກເພື່ອນບ້ານຣັດເຊຍ ໃຫ້ກຽມຂອງຂວັນເລັກນ້ອຍເພື່ອມອບໃຫ້ເມື່ອໄປເຖິງ. ສຳລັບຜູ້ຊາຍແມ່ນສ່ວນໃຫຍ່ຈະມອບດອກໄມ້ໃຫ້ເຈົ້າຂອງບ້ານ, ແຕ່ຫ້າມມອບດອກໄມ້ສີເຫຼືອງ ແລະ ຕ້ອງມອບດອກໄມ້ໃນຈຳນວນເລກຄີເທົ່ານັ້ນ. ເລກຄູ່ໃຫ້ສຳລັບຜູ້ເສຍຊີວິດ. ຫ້າມມອບຂອງຂວັນເປັນເຄື່ອງໃຊ້ສຳລັບເດັກນ້ອຍ ໃນກໍລະນີເດັກນ້ອຍຍັງບໍ່ເກີດ, ເຊື່ອວ່າຈະນຳຄວາມບໍ່ດີມາໃຫ້ການມອບຂອງຂວັນ. ເພື່ອນຣັດເຊຍຈະເກງໃຈ ແລະ ປະຕິເສດທີ່ຈະຮັບ, ຈະຕ້ອງສະແດງໃຫ້ເຫັນນ້ຳໃຈ ແລະ ບອກວ່າເປັນພຽງຂອງຂວັນເລັກນ້ອຍໃຫ້ເພື່ອນຣັດເຊຍຈຶ່ງຈະຍອມຮັບ. ມາລະຍາດໃນໂຕະອາຫານມີດັ່ງນີ້, ໃນຂະນະທີ່ຮັບປະທານອາຫານ, ບ່ວງຈະຢູ່ທາງຊ້າຍມື ແລະ ມືຈະຢູ່ທາງຂວາມືສະເໝີ. ອາຫານຈະຕ້ອງເສີບໃຫ້ຜູ້ອາວຸໂສທີ່ສຸດກ່ອນ, ຄວນຈະຮັບປະທານຫຼັງຈາກທີ່ຮັບເຊີນຈາກເຈົ້າຂອງບ້ານ ຫຼື ຜູ້ທີ່ເຊີນໄປຮ່ວມໂຕະອາຫານ. ບໍ່ຄວນວາງສອກເທິງໂຕະອາຫານ. ຜູ້ຊາຍຈະຕ້ອງເທເຄື່ອງດື່ມໃຫ້ຜູ້ຍິງທີ່ນັ່ງກິນກັນ. ບໍ່ຄວນລຸກຈາກໂຕະອາຫານຈົນກວ່າເຈົ້າຂອງບ້ານຈະເຊີນໃຫ້ລຸກຈາກໂຕະອາຫານ. ຄົນຣັດເຊຍຈະບໍ່ລົມເລື່ອງເພດ ແລະ ເລື່ອງການເມືອງໃນໂຕະອາຫານ. ການຮັບປະທານອາຫານເມື່ອຖືກຮັບເຊີນໄປເປັນແຂກມີດັ່ງນີ້: ແຕ່ງກາຍສຸພາບເພື່ອໃຫ້ກຽດເຈົ້າຂອງບ້ານ, ມາກ່ອນເວລາ 15 ນາທີ, ປົດເກີບທີ່ໜ້າປະຕູ, ເຈົ້າຂອງບ້ານຈະເອົາເກີບມາໃຫ້ປ່ຽນ. ການສະເໜີຕົວຊ່ວຍເຫຼືອໃນການກຽມອາຫານ ຫຼື ເກັບລ້າງ ອາດຈະໃຫ້ເຈົ້າຂອງບ້ານຮູ້ສຶກດີບໍ່ໄດ້, ດັ່ງນັ້ນ ຈຶ່ງອະນຸຍາດຈາກເຈົ້າຂອງບ້ານໃຫ້ໄປຊ່ວຍຫຼືບໍ່. ສຳລັບບົດບາດການປົກຄອງ, ປະທານາທິບໍດີປູຕິນເປັນບຸກຄົນທີ່ໜ້າຍົກຍ້ອງ ແລະ ສັນລະເສີນສຳລັບພາຍໃນປະເທດຣັດເຊຍເອງ. ສາເຫດທີ່ພາໃຫ້ປະທານາທິບໍດີກາຍເປັນບຸກຄົນທີ່ໜ້າຍົກຍ້ອງ ແລະ ສັນລະເສີນກໍຍ້ອນວ່າ ລາວໄດ້ເປັນຜູ້ນຳສະຖຽນລະພາບທາງດ້ານການເມືອງກັບມາຈາກຍຸກມືດໃນໄລຍະປີ ຄ.ສ. 1990 ລວມເຖິງຟື້ນຟູຄວາມເປັນປະເທດມະຫາອຳນາດໂລກ ພາຍຫຼັງທີ່ອັບອາຍຈາກການລົ້ມສະຫຼາຍຂອງສະຫະພາບໂຊວຽດອີກດ້ວຍ. ເຖິງວ່າຄົນຕ່າງຊາດຈະເບິ່ງປະທານາທິບໍດີປູຕິນເປັນຄົນຮ້າຍຕ່າງໆ, ແຕ່ສິ່ງເຫຼົ່ານີ້ຢືນຢັນໄດ້ວ່າສັດຕູຂອງປະເທດຣັດເຊຍຍອມຮັບວ່າລາວເປັນນັກການເມືອງໃນລະດັບແນວໜ້າທີ່ຜ່ານການຢ້ານກົວ. ເມື່ອວັນທີ 12 ກຸມພາ ຄ.ສ. 2013 ປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ໄດ້ຊອກຕໍ່ແນວທາງ ແລະ ຫຼັກການປະຕິບັດນະໂຍບາຍຕ່າງປະເທດໃນປັດຈຸບັນ, ໂດຍມີຄວາມສຳຄັນຄື ຣັດເຊຍມຸ່ງໃຊ້ອຳນາດຕ່າງປະເທດເພື່ອສ້າງຄວາມສຳພັນອັນດີລະຫວ່າງປະເທດ, ອຳນວຍຄວາມສະດວກດ້ານການຄ້າ, ມຸ່ງເສີມສັນຕິພາບ, ເສລີພາບ ແລະ ຄວາມໝັ້ນຄົງລະຫວ່າງປະເທດ ແລະ ສະໜັບສະໜູນຂະບວນການພາຍໃຕ້ການປົກຄອງຂອງສະຫະປະຊາຊາດ ທີ່ນຳມາແກ້ໄຂຂໍ້ຂັດແຍ່ງລະຫວ່າງປະເທດ, ສົ່ງເສີມການເປັນເພື່ອນບ້ານທີ່ດີກັບຕ່າງປະເທດທີ່ມີຊາຍແດນຕິດກັນ, ຂໍອະໄພ, ຕິດກັນເພື່ອປ້ອງກັນຄວາມຕຶງຄຽດ ແລະ ຂໍ້ຂັດແຍ່ງອາດເກີດຂຶ້ນ, ມຸ່ງພັດທະນາຄວາມສຳພັນລະຫວ່າງປະເທດ ແລະ ຄວາມຮ່ວມມືໃນການຫາຜົນປະໂຫຍດຮ່ວມກັນທັງສອງຝ່າຍ ແລະ ຫຼາຍຝ່າຍ ແລະ ສົ່ງເສີມບົດບາດຂອງເວທີຣັດເຊຍ, ຂໍອະໄພ, ສົ່ງເສີມບົດບາດຂອງປະເທດຣັດເຊຍໃນເວທີສາກົນ. ນອກຈາກນັ້ນ, ທາງໂຮງງານໄດ້ມອບເຄື່ອງໃນການຕົກແຕ່ງໂຮງຮຽນໃໝ່, ມອບທຶນການສຶກສາພັດທະນາຍ່ອມເຍົາໃນຊຸມຊົນ ແລະ ໄດ້ສະໜັບສະໜູນການເກີດລູກໃນໂຮງໝໍ. ຊຸມຊົນໄດ້ຊ່ວຍຈັດຕັ້ງຊຸມຊົນຂຶ້ນມາໃໝ່. ແລະ ປ່ຽນແປງເມືອງໃຫ້ກາຍເປັນສະຖານທີ່ຢູ່ອາໄສ ແລະ ມີຄວາມສຸກ ແລະ ພາກພູມໃຈໃນການເຮັດວຽກ ແລະ ໄດ້ມີການເສີມຂະຫຍາຍໃນດ້ານຕ່າງໆ ຈົນຮອດປັດຈຸບັນ. ນອກຈາກນັ້ນ, ບັນດາໜ່ວຍງານປະຈຳທ້ອງຖິ່ນຂອງຣັດເຊຍ ໄດ້ຈັດຕັ້ງຜູ້ດູແລແມວຈອນຈັດປະຈຳເມືອງເຊເລໂນກາດ. ເຈົ້າໜ້າທີ່ຈະໄດ້ຮັບຜິດຊອບແມວທັງໝົດ 70 ກວ່າໂຕ, ຍ້ອນວ່າພາຍໃນເມືອງນີ້ມີອະນຸສາວະລີແມວຂະໜາດໃຫຍ່ ແລະ ຍັງເພີ່ມແມວໃຫ້ກາຍເປັນສ່ວນໜຶ່ງຂອງສັນຍະລັກປະຈຳເມືອງ. ໃນຄວາມພະຍາຍາມສ້າງຊື່ສຽງໃຫ້ແກ່ເມືອງ, ໂດຍໄດ້ຮັບງົບປະມານສຳລັບການດູແລປະມານ 1 ລ້ານກີບຕໍ່ເດືອນໃນການລ້ຽງດູແມວ. ເຈົ້າ ເມັດລາວັນ ພົມສຸພາ. ຂ້າພະເຈົ້າ ເສີມສຸກ ບຸນສະຫວັດ. ຂ້າພະເຈົ້າ ນາງດາວສະໄຫວ ສຸວັນນະແສງ. ຂ້າພະເຈົ້າ ນາງບຸດສະດີ ສຸລິຍະລາດ. ຂ້າພະເຈົ້າ ສີແກ້ວອຸດອນ ແກ້ວບຸດດີ. ຂ້າພະເຈົ້າ ນາງແຕງ ບານບຸນວົງ ຂໍຈົບການລາຍງານຂ່າວພຽງສ່ຳນີ້. ໄປກັນເດີ. ຂອງຣັດເຊຍ ທີ່ມີຜົນຕໍ່ການປູກຝັງຈິດສຳນຶກທາງດ້ານຈັນຍາບັນ ແລະ ກໍຍັງມີຄວາມໜ້າສົນໃຈຢູ່ບໍ່ໜ້ອຍ, ໂດຍສະເພາະແມ່ນເລື່ອງການປູກຝັງຈິດສຳນຶກທາງດ້ານຈັນຍາບັນ. ຜູ້ນຳຂອງປະເທດທີ່ສະໄໝປົກຄອງດ້ວຍລະບອບລາຊາທິປະໄຕເປັນຄົນນຳພາປະຕິບັດມາ, ບໍ່ວ່າຈະເປັນການນຳພານັບຖືສາສະໜາ ແລະ ນອກຈາກນັ້ນກໍຍັງມີຜູ້ນຳຄົນອື່ນໆ ທີ່ເປັນແຮງບັນດານໃຈ ແລະ ເປັນຕົ້ນແບບໃນການປູກຝັງຄວາມຮູ້ ແລະ ຈິດສຳນຶກທາງດ້ານ ສຳລັບການລາຍງານຂ່າວໃນມື້ນີ້ຂໍສິ້ນສຸດພຽງເທົ່ານີ້. ສະຖາບັນການທະນາຄານ, ວິຊາຈັນຍາບັນທຸລະກິດ. ຂ້າພະເຈົ້າ ທະວີສັກ ບຸນຍົງ ຂໍກ່າວຄຳວ່າ ຂໍຂອບໃຈ.